ຫຼັງຈາກທີ່ເຮົາໄດ້ເຊົ່າລົດຈັກຢູ່ຕົວເມືອງຫຼວງນ້ຳທາ, ເຮົາກໍໄດ້ມຸ່ງໜ້າເພື່ອໄປເມືອງສິງຕໍ່ເລີຍ ແລະ ລະຫວ່າງທາງຈາກຫຼວງນ້ຳທາໄປຫາເມືອງສິງ, ເຮົາກໍຈະໄດ້ເຫັນວິວງາມ, ທິວທັດທຳມະຊາດ, ພູຜາປ່າໄມ້ ແລະ ຂີ່ມາໄດ້ໄລຍະໜຶ່ງເນາະ, ເຮົາກໍໄດ້ມາເຫັນຕະຫຼາດແຄມທາງ, ໜ້າຈະເປັນຕະຫຼາດຂອງຊົນເຜົ່າທີ່ວ່າຢູ່ແຖວນີ້ເນາະ. ເຮົາເບິ່ງເພິ່ນຂາຍເຄື່ອງແຄມທາງ ລະຫວ່າງທາງໄປເມືອງສິງ. ນີ້ກໍຖົ່ວດິນ ຖົ່ວດິນ ຖົງເທົ່າໃດນີ້ ຖົ່ວດິນ ຖົງເທົ່າໃດນີ້? 10 ພັນ. ໂອ້ ຖົງ 10 ພັນ. ດຽວເຮົາຂໍລອງເບິ່ງກ່ອນເດີ ຂໍລອງເບິ່ງຫຼາຍໆຢ່າງກ່ອນ ດຽວຊິມາຊື້ນຳ. ໂອ້ ບັກນັດປູກເອງບໍ່ນີ້? ເພິ່ນວ່າປູກເອງ ເພິ່ນເຄື່ອງຂອງ ມີໝາກເຂືອ ໂອ້ ເຫັດຕ່າງໄຟ. ນີ້ຄືວິຖີຊີວິດຂອງຄົນທ້ອງຖິ່ນເນາະ ເພິ່ນຂາຍຜັກ. ໂອ້ ຫຼາຍໂພດ ກິນບໍ່ເບິດ. ເອົາອັນດຽວກໍໄດ້ ກິນຄົນດຽວ ກິນບໍ່ເບິດ. ດຽວເອົາເງິນກ່ອນເດີ. ເອົາ 20 ພັນເລີຍກໍໄດ້ ເອົາສອງຖົງເດີ. ເຈົ້າຕົວໃດ? ຄົນຫຼາຍ ເອົາຄົນລະຖົງ. ໂອເຄ ໄປເດີ ຈະໄດ້ຂາຍໝານ. ບ້ານຫຼັກຄຳໃໝ່ 19 ໂມງຄ່ຳ. ຕອນນີ້ຂີ່ລົດມາໄດ້ໜ້ອຍໜຶ່ງ ຮູ້ສຶກວ່າໜາວແຮງເວີຍ. ຝົນຫາກະຕົກເຊົາ ເບິ່ງມີອາຍໝອກອາຍຫຍັງ. ຕອນນີ້ເຮົາຢູ່ບ້ານຫຼັກຄຳໃໝ່ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ. ອຸນຫະພູມກໍໜ້າຈະປະມານ 10 ປາຍອົງສາຕອນນີ້. ຊາວບ້ານນັ່ງຜິງໄຟຢູ່ແຄມທາງ. ຕ້ອງໄດ້ນຸ່ງເສື້ອເຂົ້າອີກຊັ້ນໜຶ່ງ ແລ້ວກໍ ເພາະວ່າມັນບໍ່ໄຫວ ຮ້ອນໜາວແຮງ. ໂອ້ ຂີ່ລົດມາຈົນສັ່ນ ໜາວແຮງ ຕາຈົນລາຍ. ຫຼັງຈາກນັ້ນເຮົາໄດ້ຂີ່ລົດຕໍ່ອີກໜ້ອຍໜຶ່ງກໍມາຮອດເມືອງສິງ. ແຕ່ກ່ອນຈະເຂົ້າໄປຕົວເມືອງ ເຮົາໄດ້ແວ່ຊົມວັດຊຽງຕຶງ ເຊິ່ງວ່າຢູ່ໃກ້ໆກັບປະຕູໂຂງ. ເຮົາຂີ່ລ້ຽວຊ້າຍຂຶ້ນໄປກໍຈະຮອດວັດຊຽງຕຶງ. ທຸກຄົນ ຕອນນີ້ເຮົາມາຮອດແລ້ວເນາະ ເມືອງສິງ ແຂວງຫຼວງນ້ຳທາ ແລະ ຫຼັງຈາກຜ່ານປະຕູໂຂງເມືອງສິງເຂົ້າມາໜ້ອຍໜຶ່ງ ເຮົາກໍຈະມີເຫັນທາງດຳ ທາງດິນ ທາງຢາງເບື້ອງຊ້າຍມື ແລ້ວກໍລ້ຽວຂີ່ຂຶ້ນມາກໍຈະແມ່ນພະທາດຊຽງຕຶງເນາະ ເອີ້ນວ່າເປັນວັດພະທາດຊຽງຕຶງ ເປັນວັດໜຶ່ງທີ່ວ່າມີຊື່ສຽງ ເພິ່ນຕົກແຕ່ງງາມ ສະຖານທີ່ເພິ່ນໜ້າສົນໃຈ. ດຽວເຮົາຊິເຂົ້າໄປເບິ່ງທາງໃນເນາະວ່າເພິ່ນມີຫຍັງແດ່. ເຮົາແນມໄປເຮົາຈະເຫັນພະທາດສີເຫຼືອງຢູ່ໄກໆເນາະ ໜ້າຈະແມ່ນພະທາດຊຽງຕຶງ ຕາມຊື່ວັດເລີຍ. ດຽວເຮົາຍ່າງເບິ່ງຮອບໆນຳກັນວ່າໃນວັດເພິ່ນມີຄວາມງາມ ແລະ ມີທີ່ເປັນທີ່ມາຈັ່ງໃດ ເຮົາໄປຖາມເບິ່ງ. ຫຼັງຈາກທ່ຽວຊົມວັດຊຽງຕຶງ ແລ້ວກະຖ່າຍຮູບ ບິນດອກບິນໂດນລຽບຮ້ອຍເນາະ ພວກເຮົາກໍໄດ້ຂີ່ລົດຈັກຕໍ່ເຂົ້າໄປໃນເມືອງ. ຕອນນີ້ເຮົາມາທ່ຽວເບິ່ງຫໍຫຼັກເມືອງ ເມືອງສິງ ແຂວງຫຼວງນ້ຳທາ. ອັນນີ້ແມ່ນຫໍຫຼັກເມືອງເນາະ ຢູ່ໃຈກາງເມືອງຂອງເມືອງສິງ. ຄືເພິ່ນຈະເຮັດສວນສະໜຸກ ຍັງກະມີບ່ອນສວນສະໜຸກເດັກນ້ອຍຫຼິ້ນ. ບໍ່ຮູ້ວ່າເພິ່ນບໍ່ເປີດບໍ່ ເພາະວ່າບໍ່ເຫັນມີຄົນມາເນາະ. ຊ່ວງນີ້ກໍອາກາດເຢັນປະມານ 10 ປາຍອົງສາຕອນນີ້ ເລີ່ມໃກ້ຊິມືດແລ້ວ ຕາເວັນຫາກະຕົກ. ເຮົາກະມາຂີ່ລົດເລາະຫຼິ້ນຊົມຕົວເມືອງ. ສະໄຕລ໌ຕົວເມືອງກະແບບຍັງມີສ່ວນປະສົມຂອງຈີນເຂົ້າມາແດ່ ເພາະວ່າເມືອງສິງກະເປັນເມືອງທີ່ຢູ່ໃກ້ຊາຍແດນລາວ-ຈີນ. ວິຖີຊີວິດກະຄ້າຍໆປະສົມປະສານເນາະ ລະຫວ່າງລາວກັບຈີນ. ເບິ່ງຈາກເຮືອນຊານບ້ານຊ່ອງ ແລ້ວກະເບິ່ງລົດທີ່ເຂົາເຈົ້າຂີ່ນະ ໂດຍສະເພາະແມ່ນລົດຈັກທີ່ເປັນສະໄຕລ໌ລົດຈີນ. ຢູ່ຂຶ້ນມາແຖວເໜືອໆ ເຮົາຈະເຫັນ. ຕອນແລງມາເນາະ ເຮົາກໍໄດ້ເຈີໝູ່ຝຣັ່ງທີ່ວ່າພັກຢູ່ບ້ານພັກດຽວກັນ ກະໄດ້ຊວນເພິ່ນໄປເລາະກິນເຂົ້ານຳກັນເລີຍ ຢູ່ຕາມຕົວເມືອງ. ແທ້ຈິງເຮົາໄປເລາະຕະຫຼາດເນາະ ແຕ່ວ່າບໍ່ໄດ້ຖ່າຍຄລິບວິດີໂອຫຍັງໄວ້ ກໍເລີຍໄປຊື້ຂອງກິນ ແລ້ວກໍມານັ່ງກິນຢູ່ຮ້ານອາຫານ. ມື້ຕໍ່ມາເນາະ ເຮົາກໍໄດ້ຕື່ນແຕ່ເຊົ້າໆ ເພື່ອຍ່າງອອກມາຈາກບ້ານພັກ ແລ້ວກໍມາເລາະເບິ່ງຕະຫຼາດເຊົ້າຢູ່ເມືອງສິງ. ຖ້າເບິ່ງລວມໆ ກໍຈະສັງເກດເຫັນວ່າເພິ່ນຂາຍກໍປະເພດຜັກທົ່ວໄປທີ່ວ່າເຮົາສາມາດຊອກໄດ້ຕາມຕະຫຼາດຢູ່ບ້ານເຮົາເນາະ. ແຕ່ວ່າກໍຈະມີຜະລິດຕະພັນບາງອັນເນາະ ທີ່ວ່າເປັນເອກະລັກຂອງເພິ່ນ ເຊັ່ນວ່າເຂົ້າຊອຍ ຫຼືວ່າເຂົ້າໜົມ ຫຼືກໍພວກອັນນ້ຳຜັກແມ່ນຫຍັງຕ່າງໆເນາະ ກໍຈະມີພວກເປັນອາຫານພື້ນບ້ານຂອງເພິ່ນ. ໃຜທີ່ວ່າມາເມືອງສິງເນາະ ແນະນຳເລີຍໃຫ້ຕື່ນເຊົ້າໆເນາະ ເພື່ອມາເລາະເບິ່ງຕະຫຼາດເຊົ້າ ເພາະວ່າບັນຍາກາດຍາມເຊົ້າ ໂດຍສະເພາະຕອນຍາມໜາວເນາະ ຈະສາມາດເຫັນອາຍໝອກ. ອາຫານທີ່ຫຼາກຫຼາຍ, ລົດຊາດທີ່ເປັນເອກະລັກ ແລະ ວິຖີຊີວິດຂອງປະຊາຊົນຊາວເມືອງສິງ ຢູ່ທີ່ຕະຫຼາດເຊົ້າເມືອງສິງແຫ່ງນີ້ ເປັນຫຍັງທີ່ໜ້າດຶງດູດສຳລັບນັກທ່ອງທ່ຽວພໍສົມຄວນ. ເມື່ອເວົ້າເຖິງເຂົ້າຊອຍແລ້ວ, ຫຼາຍຄົນກໍຈະຄິດເຖິງເຂົ້າຊອຍເມືອງສິງ, ເຊິ່ງເປັນອາຫານຕົ້ນຕຳລັບທີ່ມີຊື່ສຽງໂດ່ງດັງໄປທົ່ວປະເທດລາວ. ໂອເຄ ເອົາແລ້ວວະ. ຕອນນີ້ທີມງານກໍຕຽມພ້ອມແລ້ວເນາະ. ເມື່ອຄືນນີ້ກໍນອນຢູ່ເມືອງສິງຄືນໜຶ່ງ. ແລ້ວມື້ນີ້ເຮົາກໍມີແຜນ ປ່ຽນແຜນໜ້ອຍໜຶ່ງວ່າຊິອອກໄປທາງເມືອງລອງ, ຫ່າງຈາກເມືອງສິງປະມານ 50 ກິໂລແມັດ. ກໍໜ້າຈະໃຊ້ເວລາບໍ່ດົນ, ເບິ່ງໃນແຜນທີ່ມັນເປັນທາງຊື່ໄປ. ທີມງານເຮົາກໍຕຽມລົດຈອກລົດຈັກຫຍັງຮຽບຮ້ອຍ ເຄື່ອງຂອງ. ເຄົາດາວເມືອງລອງ ເຄົາດາວເມືອງລອງ. ມື້ນີ້ເປັນວັນທີ 31 ເນາະ, ມື້ແລງພໍດີເຄົາດາວເລີຍ. ເຄົາດາວເມືອງລອງ ເພາະວ່າເພື່ອມີຈຸດກາງເຕັນຢູ່ຫັ້ນເນາະ. ດຽວຊິນັບໃນໃຈໄປເລີຍ. ເຈີກັນເນາະ ປີ 2023. ບາຍບາຍ 2022 ເຈີກັນຢູ່ເມືອງລອງ.